ຄືວ່າມື້ອື່ນບໍ່ ເພິ່ນຊິພາກັນໄປຫວຽດບໍ່? ມື້ອື່ນເພິ່ນວ່າໄປ. ແຕ່ດົນນຳພັນສາລະ. ມື້ອື່ນຢູ່ຫວຽດໄປໄດ້. ຫວຽດນັ້ນໄດ້ ແຕ່ວ່າລາວນັ້ນເພິ່ນຊິເຂົ້າພັນສາແດ່ ມື້ອື່ນຫຼາຍຢູ່. ໝໍຄົນລາວຄົນຫຍັງ ຕອນເຊົ້າເພິ່ນກໍຊິໄປວັດໄປວາຫັ້ນແຫຼະ. ໂດຍ. ແຕ່ຕອນແລງໆກໍເພິ່ນກໍຊິເຂົ້າກະເຂົ້າການຢູ່. ແຕ່ວ່າຄັນເຮົາໄດ້ໄປເຊໂປນນະ ເພິ່ນໃຫ້ຢູ່ໃຫ້ນອນກ່ອນລະ ຄັນເພິ່ນບໍ່ໄດ້ກວດມື້ອື່ນກໍໄດ້ ເພິ່ນຍັງຄາວຽກ. ຄັນໄປຮອດພຸ້ນລະເພິ່ນໃຫ້ຢູ່ກ່ອນ ເພິ່ນບໍ່ໃຫ້ເມືອດອກ ຄັນເປັນແບບນີ້ນະ. ໂດຍ. ເພິ່ນຊິພາໄປທາງໃດຊະມື້ອື່ນ? ຊິພາໄປຫວຽດເລີຍບໍ່ ຫຼືວ່າ? ເພິ່ນວ່າໄປຫວຽດ. ຊວນຄົນມີໄປຫວຽດ. ແຕ່ວ່າໄປຫວຽດໄປທາງລັດຍາກ ຄົນເຈັບເນາະ ຫຼືວ່າຂີ່ລົດຍາກ. ໂດຍ. ຈັ່ງວ່າຫັ້ນແຫຼະ ໂຕນີ້ກໍໄດ້ຂະມັງນະ ພີ່ນ້ອງເອີຍເນາະ. ເວລາເຈັບເປັນອື່ນໆນີ້ມາແບບມາ ຊ່ວງໜຶ່ງຫັ້ນ ລາວອັນວ່າໄປທາດໂພນທາດຫຍັງຢູ່ເນາະ. ໄປທາດໂພນຢູ່. ຄືວ່າ ສອງເທື່ອແລ້ວ ລາວໄປສາມເທື່ອແລ້ວ. ແຕ່ວ່າທັງນີ້ທັງນັ້ນຫັ້ນແຫຼະ ແຕ່ວ່າໄດ້ຍິນສຸກີວ່າແພດເພິ່ນນັ້ນແນະນຳໃຫ້ໄປໂຮງໝໍສະຫວັນນະເຂດ. ແມ່ນ. ບໍ່ໃຊ່. ອ່ະເນາະພີ່ນ້ອງເນາະ ພໍດີວ່າກັບມາອີກລອບໜຶ່ງ ພໍດີລຸງໄປສັ່ງອັນວ່າ ອັນນີ້ພີ່ນ້ອງເອີຍ ສັ່ງອັນວົງກົບ ແລະ ສັ່ງບານປະຕູ ສັ່ງປູນມາເພີ່ມແດ່ ແລ້ວກໍສັ່ງອັນວ່າທໍ່ນ້ຳ ທໍ່ແປັບນີ້ແຫຼະພີ່ນ້ອງເອີຍເນາະ ມາເພີ່ມໃຫ້ທາງອັນວ່າອ້າຍຊ່າງເພິ່ນ ມາເຮັດຫ້ອງນ້ຳຫ້ອງໃນໃຫ້ນ້ອງກິງໆ ຢ້ານມັນບໍ່ພໍ ບໍ່ແມ່ນຫຍັງດອກ ອັນປູນຫ້າສອບ ທັງໄອ້ກໍ່ແດ່ ທັງສາບແດ່ ຢ້ານມັນບໍ່ພໍ ນັ້ນກໍເລີຍອັນວ່າໄປສັ່ງມາເພີ່ມອີກ ໃຫ້ເພິ່ນເອົາມາບາດດຽວ ມີວົງກົບ ບານປະຕູ ແລ້ວກໍຊ່ອງລົມ ພີ່ນ້ອງເອີຍ. ເອົາມາບາດດຽວເລີຍບໍ່ ເພາະວ່າຫຍັງພີ່ນ້ອງເນາະ ເພາະວ່າທັງນີ້ທັງນັ້ນກໍຄືຢ້ານເມືອບ້ານແດ່ ຢ້ານມັນຂາດເຂີນຫຍັງແດ່ ຢ້ານມັນບໍ່ທົ່ງບໍ່ທັນເນາະ. ເອົາ ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ ສະບາຍດີ. ຊ່າງເພິ່ນເມືອແຕ່ເຫິງແລ້ວບໍ່? ໂດຍ ເມືອ. ໂດຍ ໂດຍ ເມືອປະມານ 10 ໂມງປາຍ 4 ໂມງບໍ່ລູກ? ເມືອໝ່ອງ 4 ໂມງ. ໂດຍ ເປັນຫຍັງໜ້າຄືຊີດໆ? ເປັນໄຂ້. ເປັນໄຂ້. ໂດຍ. ລະວັງເດີເຮີ້ຍ ຊ່ວງນີ້ເປັນໄຂ້ຫຼາຍແທ້ໆເດ້ພີ່ນ້ອງເອີຍ. ທັງອັນວ່າພໍ່ຕູ້ກະໄດ້ຍິນຄືວ່າ ອັນ ລາວບໍ່ສະບາຍແຮງວ່າຊັ້ນວ່າ ລາວໄປກວດມາວ່າຄືວ່າຫຍັງ ເພິ່ນພໍ້ເຊວມະເຮັງບໍ ຫຼືພໍ້ອີ່ຫຍັງນີ້ແຫຼະ. ອັນຕະລາຍເດ້ໂຕນີ້. ໂອ້ ທັງສຸກີ ທັງສາວກົງມີ ທັງພໍ່ຕູ້ ນັ່ງຄໍຕົກຢູ່ຫັ້ນ. ໄດ້ຍິນຂ່າວວ່າພໍ່ບໍ່ສະບາຍ ພໍ່ເປັນຫຍັງພີ່ນ້ອງ ເປັນເຊວມະເຮັງໃນຕັບ ຄືວ່າຈັ່ງຊັ້ນແຫຼະ. ໂອ້ ອັນຕະລາຍເດ້ໂຕນີ້ ເຊວມະເຮັງໃນຕັບນີ້. ລະວັງນະ ເປັນໄຂ້ຍຸງນະຍາມນີ້ລູກຫຼ້າເອີຍ. ໄປສັກຢາໄດ້ບໍ່? ບໍ່ໄດ້ໄປ. ກິນຢາເອົາ. ໂດຍ. ເອົາ ຄືບໍ່ສັກເອົາ ມັນຈັ່ງເຊົາໄວ? ບໍ່ຮູ້ ໃຫ້ສັກກິນຢາ ຫຼານຊິເອົາກິນຢາ. ກິນຢາດີກວ່າບໍ? ໂດຍ. ກິນຢາໄຄແດ່ບໍ່ຕິ? ໂດຍ. ມີແຕ່ວ່າ ຄັນວ່າມັນແຫ້ງມື້ອື່ນນີ້ໄປຂົນນັ້ນມາລູກເດີ. ໂດຍ. ຂົນມາໃສ່ມັນເຕັມເລີຍອັນນີ້. ບໍ່ພ້າວຂົນກໍໄດ້ບໍ່ ຫຼືວ່າແນວໃດວະ? ແຕ່ວ່າເພິ່ນບອກວ່າໃຫ້ຂົນມາໃສ່ຫັ້ນແຫຼະ ແກະແບບອອກ ໃຫ້ພໍ່ເຈົ້າຕອກແບບອອກ ມັນແຂງແລ້ວກະຕອກອັນວ່າໄມ້ນີ້ອອກ ແລ້ວກະຂົນດິນມາໃສ່ ເທໃສ່ ປະມານ 10 ປາຍລົດລໍ້ນີ້ກະເຕັມແລ້ວລະ ລົງມາ. ໂດຍ. 10 ປາຍລໍ້ກະເຕັມແລ້ວ. ມີແຕ່ວ່າໃຫ້ອັນວ່າທັງຊ່າງເພິ່ນຫັ້ນແຫຼະ ມາວັດມາໄລ່ເບິ່ງ ວ່າເພິ່ນຊິເຈາະເອົາສະໂຄກໃສ່ໝ່ອງໃດ. ເພິ່ນວ່າໃສ່ໝ່ອງໃດຈິງໆ ໃສ່ໝ່ອງນີ້ບໍ່? ຫຼານກໍບໍ່ຮູ້. ບໍ່ໄດ້ມາເບິ່ງເພິ່ນອັນນີ້ຊ້ຳຕິ? ໂດຍ. ປູນນະຍຸງຍັງອັນວ່າໄປສັ່ງມາແລ້ວ ໜ້າຈະເປັນມື້ອື່ນພຸ້ນບໍ່ຈັກ ຈັກວ່າມື້ອື່ນ ຈັກວ່າເພິ່ນຢຸດຊ້ຳບໍ່ຈັກ ພີ່ນ້ອງເອີຍ. ມື້ອື່ນນີ້ກໍໄດ້ ທາງຮ້ານຂາຍອາໄຫຼ່ເພິ່ນ ຢ້ານວ່າເພິ່ນຢຸດ ເພາະວ່າມື້ອື່ນເຂົ້າພັນສາລາພະເຈົ້າ ເພິ່ນວ່າ. ມື້ອື່ນນີ້ກໍຜູ້ໃດງົດກໍງົດໄດ້ແລ້ວພີ່ນ້ອງເດີ ງົດເຫຼົ້າງົດເບຍ ງົດດ່າລູກຕີເມຍ. ບາງຄົນແຕ່ສະໄໝນີ້ນີ້ ສ່ວນຫຼາຍນີ້ມີແຕ່ຕີຜົວໄດ໋ສະໄໝນີ້ເນາະ. ສະໄໝນີ້ສ່ວນຫຼາຍມີແຕ່ຕີຜົວໄດ໋ສະໄໝນີ້ພີ່ນ້ອງເອີຍ. ບໍ່ໄດ້ຕີເມຍໄດ໋ສະໄໝນີ້ ແຕ່ກໍຊຸມື້ນີ້ ຄັນຜົວຫາກິນບໍ່ທັນນີ້ກໍ ໂອ້ຍ ລະວັງໂລດຜົວ. ໄດ້ຫຍັງກິນມື້ນີ້? ປຽກ. ໄດ້ເຂົ້າປຽກ. ໂດຍ. ໃຜໄປຊື້ມາໃຫ້ກິນ? ພໍ່. ໂດຍ ເປັນໄດ້ຈັກມື້ແລ້ວລູກລະ? ມື້ວານນີ້ເປັນ. ເລີ່ມເປັນມື້ວານນີ້. ໂດຍ. ລຸງກໍບ່ອນໜຶ່ງຫັ້ນ ບ່ອນສອງສາມມື້ ສາມສີ່ມື້ທີ່ຜ່ານມາຫັ້ນພີ່ນ້ອງເນາະ ກໍເປັນໄຂ້ຄືກັນ. ໂອ້ຍ ຍັງບໍ່ເຊົາຊັນວະປານໃດຢູ່ ດຽວນີ້ຍັງປວດງ່ອນຢູ່ ຄັນວ່າຕື່ນເຊົ້າມາ. ມື້ອື່ນເຊົ້ານີ້ເຂົ້າວັນສາໄປໃສ່ບາດຢູ່ບໍ່? ບໍ່ເຄີຍໄປໃສ່. ບໍ່ເຄີຍໄປໃສ່ເທື່ອ. ອ້າວ ມາສ້າງເປັນແທ້ບາດນີ້. ບໍ່ເຄີຍໄປໃສ່ບາດຈັກເທື່ອຊ້ຳ. ໂດຍ. ຕັ້ງແຕ່ເກີດມານີ້ຫວາ? ບໍ່ວ່າ ບໍ່ເຄີຍເຮັດຊ້ຳນະລຸງ. ບໍ່ເຄີຍເຮັດ. ເອົາແລ້ວພີ່ນ້ອງເອີຍເນາະ ເພິ່ນວ່າຫຼານວ່າບໍ່ເຄີຍເຮັດຊ້ຳ ຕັ້ງແຕ່ເກີດມາບໍ່ເຄີຍໃສ່ຊ້ຳ. ບໍ່ເຄີຍໃສ່. ບໍ່ເຄີຍໃສ່ກໍບໍ່ຈັກຄວາມເວົ້າແລ້ວ ລຸງກໍຈັກຊິບອກແບບໃດ ຕົວນີ້ກໍໄດ້. ຄັນວ່າໄປໃນວັດກໍຍັງວ່າບໍ່ເຫັນໝູ່ເຮັດແລ້ວເຮັດຕາມໝູ່. ມັນກໍມີຂະໜົມພີ່ນ້ອງເນາະ ກໍມີກັບເຂົ້າ ມີເຂົ້າ ມີນ້ຳ ມີນົມ ມີແລ້ວແຕ່ຊິໃສ່ ບໍ່ໃຫ້ໃສ່ແຕ່ສານເສບຕິດຫັ້ນແຫຼະ. ດຽວພະຊິເອົາໄປ ອັນວ່າ ອັນນີ້ຫັ້ນພໍແຮງອີກແຫຼະ ດີດຂຶ້ນມາກໍພໍແຮງແຫຼະເນາະພີ່ນ້ອງເນາະ. ໂດຍ ເວົ້າງ່າຍໆກໍຄື ຈຸດປະສົງຂອງເຮົາໃສ່ແນວໃດກໍໄດ້ ຂໍໃຫ້ມັນເປັນສິ່ງທີ່ດີ ແລະກໍມີປະໂຫຍດຕໍ່ພະສົງອົງຄະເຈົ້າເພິ່ນ ດີເບິດ. ໂດຍ ກໍຊື້ທຽນພັນສາມາກັບຊື້ຜ້າໄຕມາ ມື້ອື່ນລຸງວ່າຊິໄປຖວາຍວັດຢູ່ວັດພູກວາງ ເອົາໄປຖວາຍໃຫ້ຍ່າເພິ່ນນັ້ນແຫຼະພີ່ນ້ອງເນາະ. ພີ່ນ້ອງກໍຄືຊິຄຸ້ນໜ້າຄຸ້ນຕາກັນດີ ເພາະວ່າບໍ່ໄດ້ເມືອຊ້ຳພີ່ນ້ອງເອີຍ. ມື້ນີ້ນະ ຕອນແລກວ່າຊິເມືອບ້ານ ແຕ່ບັດນີ້ຝົນຕົກລັດທາງ ຕົກເບິດມື້ເລີຍມື້ນີ້ນະ. ຫາແຕ່ວ່າແຕ່ວາຍມື້ກີ້ນີ້ໂທເມືອຫາທາງແມ່ນ້ອງນີນີ ລາວບອກວ່າບໍ່ເມືອກໍຢ່າເດີພໍ່ເອີຍ ລາວວ່າຝົນຕົກມາ ມີແຕ່ວ່າໄວ້ເທື່ອໜ້າເທື່ອໃນຈັ່ງເມືອກໍໄດ້ ວ່າຊັ້ນວ່າ. ກໍເລີຍໄດ້ໄປສັ່ງອັນນີ້ມາໃຫ້ທາງນ້ອງຕະກິງ ແຕ່ວ່າເພິ່ນບອກວ່າມາບໍ່ທັນ ມື້ນີ້ມັນຄ່ຳແລ້ວ. ພໍດີແວະຖ່າຍນ້ອງ ອັນວ່ານ້ອງເສດຖີພີ່ນ້ອງເອີຍ ມື້ກີ້ນີ້ກໍເລີຍມາຕໍ່ເຮືອນສາວກົງມີ. ຮະ? ເສດຖີບ້ານສະກີເດ້ ໝູ່ຊື່ເຈົ້າແມ່ນບໍ່? ໝູ່ຫຼານແມ່ນບໍ່? ຜູ້ທີ່ອາຍຸນະເທົ່າໃດ? ອາຍຸ 13 14 ນີ້ແຫຼະ ກໍຮຽນລຸ້ນດຽວກັບຊື່ເຈົ້າ. ແມ່ນ. ເສດຖີແມ່ນບໍ່? ຮະ? ເສດຖີແມ່ນບໍ່? ຊື່ເສດຖີໃດ໋. ໂດຍ. ແມ່ນຍິງໃດ໋. ແມ່ນຍິງ ແຕ່ລາວນະ ໂຕລາວນະໃຫຍ່ສູງກວ່າເຮົາອີກໜ້ອຍໜຶ່ງ. ໂດຍ ລາວໂຕໃຫຍ່ ແຕ່ລາວອາຍຸ 13 ບໍ? ສາມ ຮູ້ຄືກັນ 13 ປີແລ້ວວ່າ 12 13 ນີ້ ແຕ່ລາວໂຕໃຫຍ່ຊື່ ຄົນໂຕ ຈັກລາວອອກຫ້ອງຫຍັງ? ຫ້ອງ ປ.3. ແມ່ນ. ຫ້ອງ ປ.3 ລາວອອກແຕ່ຫ້ອງ ປ.3 ພຸ້ນ ລາວວ່າ ຫຼານຮູ້ຈັກຢູ່ ແຕງກິງ ໃຈດີ ນ້ອງລ້ຽງ ອາວອນ ລາວວ່າລາວຮູ້ຈັກຢູ່ ລຸງຖາມລາວໃນຄລິບ ລຸງໄປຖ່າຍລາວມາແລ້ວ ແບັດເບິດ ແບັດເບິດ ແບັດໂທລະສັບເບິດ ກໍເລີຍມາຕໍ່ຢູ່ເຮືອນສາວກົງມີນີ້ ພີ່ນ້ອງເອີຍ. ມື້ກີ້ນີ້ ຕໍ່ອັນວ່າໄອ້ດິວເພິ່ນຂຸດອັນວ່າບໍ່ປາສາວກົງມີ ໃກ້ຊິແລ້ວແລ້ວລະ ຄັນວ່າແລ້ວກໍປູຜ້າຍົງຜ້າຢາງແລ້ວກໍ ຄັນເມືອບ້ານແລ້ວກໍຊິກັບຂຶ້ນມາກໍຊື້ປາມາໃຫ້ນ້ອງເພິ່ນເລີຍເນາະ. ອັນນີ້ນີ້ຄືກວ້າງ 2 ແມັດ 50 ພີ່ນ້ອງ ຍາວ 2 ແມັດເນາະ ພໍດີງາມ. ອັນນີ້ມັນຄືນ້ອຍຢູ່ຕອນ ແຕ່ຊັ້ນໄດ້ມຸງ ອັນນີ້ຊັ້ນໄດ້ກໍ່ ຊັ້ນໄດ້ຫຍັງ ເວລາກໍ່ແລ້ວໃຫຍ່ໄດ໋ ແຕ່ຈິງໆ ກວ້າງຢູ່ ສ່ຳຊິຊັກເສື້ອຜ້າໜ້າແພນີ້. ໂດຍ ເວລາໃຜພໍໄລ່ອອກຈາກເຮືອນກໍມາລີ້ຢູ່ຫ້ອງນ້ຳພີ້. ທໍ່ເພິ່ນຊິມາສົ່ງຕອນເຊົ້າ ວ່າຊັ້ນວ່າ ໄດ້ຍິນພໍ່ນ້ອງແຕງກິງເວົ້າ ໄດ້ຍິນອ້າຍນ້ອຍລາວວ່າ ອັນຫວຽດລາວຊິມາສົ່ງໃຫ້ ຕອນແລກລຸງວ່າຊິແກ່ມາອັນໜຶ່ງ ກໍເລີຍແບບພ້າວມາຖ່າຍນ້ອງອັນນັ້ນແຫຼະ ພີ່ນ້ອງເນາະ ນ້ອງເສດຖີຫັ້ນແຫຼະ ກໍເລີຍບໍ່ໄດ້ຖືມາ ວ່າຊິອັນມາບອກພໍ່ນ້ອງແຕງກິງໄປເອົາໜຶ່ງ ລຸງມາເອົາມາອັນໜຶ່ງວ່າ ເອົາຄົນມາ ເອົາມາຄົນລະອັນວ່າ ກໍເລີຍແບບ ເພິ່ນວ່າເພິ່ນຊິມາສົ່ງກໍສາທຸເທາະ ສົ່ງໜ້ອຍດຽວໜຶ່ງ ສັ່ງໜ້ອຍດຽວໜຶ່ງດອກ ພີ່ນ້ອງເອີຍ ເຮັດໃຫ້ມັນນີ້ ແຕ່ວ່າມື້ອື່ນຊິໃຫ້ທາງ ຂ້າບ່າວເຈມມາສົ່ງປູນນຳ ແລ້ວກະບານປະຕູວົງກົບນຳແດ່ ແລ້ວກະຊ່ອງລົມນຳແດ່. ເພິ່ນວ່າປະມານອາທິດໜຶ່ງວ່າຊັ້ນວ່າ ພີ່ນ້ອງເອີຍເນາະ ອາທິດໜຶ່ງ ຄິດວ່າຊິແລ້ວວ່າຊັ້ນວ່າ ກະຖ້າເບິ່ງນຳກັນເນາະ ໜ້າຈະປະມານອາທິດໜຶ່ງກໍໄດ້ໃຊ້ງານນີ້ແຫຼະ ເພາະວ່າທັງນີ້ທັງນັ້ນກະມັນໄດ້ຕັ້ງເສົາເທຄານນີ້ເດ້ ມື້ນີ້ກໍແກະແບບອອກແລ້ວກໍຫາເອົາລໍ້ມາເຂັນລົດອັນນັ້ນມາໃສ່ ໂດຍ ຊາຍໂຕທີ່ມັນວ່າອັນນັ້ນນະລູກ ຊາຍໂຕທີ່ມັນບໍ່ໄດ້ໃຊ້ຫັ້ນນະ ໂຕທີ່ມັນວ່າໝ່ອງຊຸມໄກ່ຫັ້ນ ແຖວຊຸມໄກ່ຫັ້ນແຫຼະ ໄດ້ຢູ່ດອກ. ໂອ້ ເອົາ ສະບາຍດີເດີ ໂດຍ ລູກສາວກັບແມ່ຊິສ່ຳກັນແດ່ເນາະ ແມ່ແຮງຫົດ ຮະ ໂດຍ ເຖົ້າແຮງຫົດ ແຮງເຕ້ຍລົງ ເຕ້ຍລົງເນາະ ເຕ້ຍລົງ ສ່ຳກັນກັບເຖົ້າພໍ່ບາດນີ້ຈັກໜ້ອຍນີ້ ສ່ຳພໍ່ຕູ້ພໍດີຈັກໜ້ອຍຫັ້ນ ຮູ້ແລ້ວບໍ່ວ່າເຖົ້າພໍ່ລາວເປັນອັນນີ້ ຮູ້ຢູ່ ແຕ່ວານນີ້ເຮົາບໍ່ຮູ້ ເຮົາຄິດວ່າລາວປາກົດລາວເຈັບທ້ອງ ລາວ ເພິ່ນວ່າເພິ່ນເປັນອັນນີ້ໃດ ເຊວມະເຮັງຕັບກ້ອນສ່ຳກຳປັ້ນແຫຼະເພິ່ນວ່າ ກ້ອນໃຫຍ່ເລີຍລາວວ່າ ແຕ່ວ່າລາວຄືບໍ່ເຈັບເນາະ ໂດຍ ແບບວ່າຄົນເຮົາມັນເຈັບຢູ່ໃນ ແຕ່ເຮົາເຈັບຢູ່ນອກນະ ມັນເປັນຫຼາຍແລ້ວ ຄັນວ່າສົມມຸດວ່າມັນເຈັບຢູ່ນອກນະ ມັນເປັນຫຼາຍແລ້ວເນາະ ເປັນຫຼາຍແລ້ວ ອັນນີ້ເພິ່ນວ່າມັນເລີ່ມຈະເປັນວ່າຊັ້ນວ່າ ເລີ່ມຈະເປັນ ແຕ່ວ່າສະກີວ່າສ່ຳກຳປັ້ນນັ້ນນະ ໂດຍ ມັນ ໂດຍ ໄດ້ລະເດືອນໜຶ່ງ ເດືອນປາຍແລ້ວເປັນ ໂດຍ ກົວໄດ້ ອັນນີ້ມັນເປັນມາຫຼາຍປີແລ້ວ ໂດຍ ຍັງມັນເປັນມາຫຼາຍປີແລ້ວ ມັນບໍ່ອອກອາການ ແຕ່ວ່າເປັນຫຼາຍປີນີ້ຫາກະເຈັບນີ້ນະ ແມ່ນ ອັນນັ້ນວ່າ ຫັ້ນເຈັບ ລາວເຈັບແບບນີ້ ມັນເປັນຫຼາຍແລ້ວຢູ່ໃນ ສ່ຳປະມືນີ້ລາວບໍ່ຮູ້ຈັກເຈັບດອກ ແມ່ນ ຄັນສ່ຳນ້ອຍໆ ສ່ຳນ້ອຍໄຂ່ຫຍັງ ບໍ່ທັນໄດ້ຮູ້ຈັກເຈັບດອກ ແບບວ່າມັນແມ່ນມັນເຈັບຢູ່ນອກ ເຮົາຮູ້ ແມ່ນ ອັນນີ້ມັນຈາກຢູ່ພາຍໃນພຸ້ນ ເວລາມັນເປັນແລ້ວ ມັນເປັນໄລຍະສຸດທ້າຍແລ້ວ ມັນເຈັບນະ ໄລຍະສຸດທ້າຍນີ້ກໍອັນຕະລາຍແລ້ວ ແບບຮັກສາໃສກໍບໍ່ໄດ້ແລ້ວ ແຕ່ໄລຍະສ່ຳສະເພາະເປັນນີ້ກໍຍັງພາວະນາຢູ່ວ່າບໍ່ຢາກໃຫ້ລາວເປັນມະເຮັງຫັ້ນນະ ຄັນເປັນແນວອື່ນກໍໄຄຢູ່ເນາະ ແມ່ນ ຄັນມະເຮັງນີ້ຮັກສາຍາກສຸດລະ ມະເຮັງນີ້ແບບວ່າຢູ່ລາວນີ້ມັນປົວຍາກ ປົວບໍ່ໄດ້ ຢູ່ປະເທດໃດກໍຄືກັນ ປະເທດໃດກໍຄືກັນ ເຂົາລວຍລະດັບໂລກເຂົາກໍຍັງຕາຍ ຄັນເປັນໂລກມະເຮັງຫັ້ນນະ ມັນແບບວ່າເຮົາວ່າຢູ່ບ້ານໃດຄືກັນແມ່ນເນາະ ແມ່ນ ປົວບໍ່ໄດ້ເນາະ ຢູ່ບ້ານໃດກໍຄືກັນ ຍາກຊິປົວໄດ້ ແບບວ່າມັນເປັນໂລກທີ່ແບບວ່າ ແຕ່ວ່າເປັນພະຍາດແນວອື່ນຍັງໄຄ ໂດຍ ກັບຫົວໃຈລາວບໍ່ຄ່ອຍດີພ້ອມວ່າຊັ້ນວ່າ ຫົວໃຈລາວເຕັ້ນຜິດຈັງຫວະແລ້ວລາວເມື່ອຍ ຄືວ່າມື້ອື່ນບໍ່ ເພິ່ນຊິພາກັນໄປຫວຽດບໍ່? ມື້ອື່ນເພິ່ນວ່າໄປ ແຕ່ລູກນຳພັນສາລະ ມື້ອື່ນຢູ່ຫວຽດໄປໄດ້ ຫວຽດນັ້ນໄດ້ ແຕ່ວ່າລາວນັ້ນເພິ່ນຊິເຂົ້າພັນສາແດ່ ມື້ອື່ນຫຼາຍຢູ່ ໝໍຄົນລາວຄົນຫຍັງ ຕອນເຊົ້າເພິ່ນກໍຊິໄປວັດໄປວາຫັ້ນແຫຼະ ໂດຍ ແຕ່ຕອນແລງໆກໍເພິ່ນກໍຊິເຂົ້າກະເຂົ້າການຢູ່ ແຕ່ວ່າຄັນເຮົາໄດ້ໄປສະໂປນນະ ເພິ່ນໃຫ້ຢູ່ໃຫ້ນອນກ່ອນລະ ຄັນເພິ່ນບໍ່ໄດ້ກວດມື້ອື່ນກໍໄດ້ ເພິ່ນຍັງຄາວຽກ ຄັນໄປຮອດພຸ້ນລະເພິ່ນໃຫ້ຢູ່ກ່ອນ ເພິ່ນບໍ່ໃຫ້ເມືອດອກ ຄັນເປັນແບບນີ້ນະ ໂດຍ ເພິ່ນຊິພາໄປທາງໃດຊະມື້ອື່ນ ຊິພາໄປຫວຽດເລີຍບໍ່ ຫຼືວ່າ ເພິ່ນວ່າໄປຫວຽດ ຊວນຄົນມີໄປຫວຽດ ແຕ່ວ່າໄປຫວຽດໄປທາງລັດຍາກ ຄົນເຈັບເນາະ ແບບວ່າຂີ່ລົດຍາກ ໂດຍ ຈັ່ງວ່າຫັ້ນແຫຼະ ຕົວນີ້ກໍໄດ້ຂະມັງນະພີ່ນ້ອງເອີຍເນາະ ເວລາຈະເປັນອຸ່ນໆນີ້ມາແບບມາ ຊ່ວງໜຶ່ງຫັ້ນ ລາວອັນວ່າໄປທັດໂພນທັດຫຍັງຢູ່ເນາະ ໄປທັດໂພນຢູ່ ຄືວ່າ ສອງເທື່ອແລ້ວ ລາວໄປສາມເທື່ອແລ້ວ ແຕ່ວ່າທັງນີ້ທັງນັ້ນຫັ້ນແຫຼະ ແຕ່ວ່າໄດ້ຍິນສຸກີວ່າແພດເພິ່ນນັ້ນແນະນຳໃຫ້ໄປໂຮງໝໍສະຫວັນນະເຂດ ແມ່ນ ບໍ່ຊັ້ນກໍໄປ ຄັນໄປທາງຫວຽດນະ ປູ້ນ ໄປເມືອງອີ່ຫຍັງນະ ໂຮງໝໍອີ່ຫຍັງນະ ເຂົາເອີ້ນນະ ດົງຮາ ດົງຮາ ດົງຮາກັບອີ່ຫຍັງນີ້ແຫຼະ ເຮ ຮະ ເຮ ໂຮງໝໍເຮ ເຮນີ້ໄກກວ່າດົງຮາບໍ່? ເຮໄກກວ່າ ດົງຮາໃກ້ໆນີ້ ດົງຮາ ເຮົາໄປກັບໄດ້ ໂອ້ ແຕ່ເຮນີ້ຄືນອນຄືນ ຄືວ່ານອນເລີຍ ໃຫຍ່ສຸດແລ້ວເນາະ ເຮກັບອີ່ຫຍັງລະ ພໍຈິງລະຮູ້ ແຕ່ວ່າຢູ່ຫວຽດເຮົາບໍ່ໄດ້ຢ້ານ ແບບວ່າລົດມັນແລ່ນຄູ່ຫຼາຍຄັນເດ້ ລົດຕູ້ ມັນຫຼາຍ ໂດຍ ມື້ໜຶ່ງອັນ 10 ປາຍຄັນພຸ້ນ ມັນແລ່ນ ແບບວ່າມີລົດນັ່ງຕະຫຼອດເນາະ ມີລົດຂີ່ຕະຫຼອດເນາະ ແບບວ່າຜູ້ໜຶ່ງແບບວ່າບໍ່ໄດ້ຫຼາຍ ເຂົາກໍແລ່ນລົດຢູ່ວຽດ. ອັນນັ້ນ ໂດຍ ຄືລົດຢູ່ລາວນະ. ແລ້ວຮອດເວລາຄິວນີ້ອອກລົດແມ່ນບໍ່? ໂດຍ. ຮອດເວລານີ້ອອກລົດເນາະ. ໂດຍ. ເຮົາຖ້າຢູ່ນະ ແບບຢູ່ລະບ່າວຫັ້ນ. ໂດຍ. ລົດຕູ້ມັນຫຼາຍຢູ່. ບາດເຮົາໄປຮອດດົງຫານ ລົດກໍມັນແຖວທ່ານໝໍນັ້ນແຫຼະ ເຮົາໄປຮັບຄົນເຈັບຄົນໄຂ້ເດ້. ໂດຍ ໂດຍ ໂດຍ. ສະບາຍຢູ່ວຽດ ແຕ່ວ່າສະບາຍເລື່ອງລົດຫັ້ນລະ. ແຕ່ວ່າຄຳປາກຄຳເວົ້າເຮົາຊິຮູ້ບໍ່ຊະບັດນີ້? ກໍຮູ້ຢູ່ ໄປກັບອັນ ບໍ່ ໄປຮອດໂຮງໝໍຫັ້ນນະ ຊິໄປເວົ້າແນວໃດກັບເພິ່ນຫັ້ນນະ? ແຕ່ວ່າພໍ່ມີຢູ່ ໄອ້ນ້ອງອີ່ມາກະຕາກນັ້ນ. ເວົ້າພາສາຫວຽດເປັນບໍ່? ເປັນ ລາວຄົນຫວຽດ. ລາວມີໃບນັ້ນ ໃບຫຍັງ ແບບວ່າ ໃບສຳມະໂນຄົວ ເຂົາຊ່ວຍເຫຼືອຄົນທຸກເດ້. ເຂົາເອີ້ນໃບຫຍັງນັ້ນນະ? ໃບອັນວ່າ ຄົນລາວທຸກຍາກ ແຕ່ເຂົາຊ່ວຍເຫຼືອລາວ. ໂດຍ ແບບວ່ານັ້ນ ຢູ່ລາວເຮົາກໍມີ ເຮືອນຂ້ອຍສາກ່ອນກໍມີ. ແຕ່ວ່າໝົດກຳນົດແລ້ວກໍສົ່ງເຂົາຄືນ. ເຮືອນຂ້ອຍສາກ່ອນຖືກຄືກັນ. ເຮືອນຂ້ອຍກັບເຮືອນຍາຕາປ້າຖືກ. ແຕ່ວ່າໝົດກຳນົດກໍສົ່ງເຂົາຄືນ. ແຕ່ວ່າແບບອັນເພິ່ນ ພີ່ນ້ອງກັນວ່າທາງພໍ່ຕູ້ນະ ລາວເວົ້າຫວຽດໄດ້ບໍ່? ລາວຄົນຫວຽດ ລາວເທິງຄົນຫວຽດ. ອໍ ລາວເທິງຄົນຫວຽດ. ໂດຍ. ຊົນເຜົ່າຫວຽດ. ຊົນເຜົ່າຫວຽດ. ແຕ່ເພິ່ນຢູ່ນຳລາວເຮົານີ້ບໍ່ ຫຼືຢູ່ໃນຫວຽດ? ລາວຢູ່ບ້ານກະຕັງນັ້ນແຫຼະ. ບ້ານກະຕັງນີ້ຢູ່ລາວນີ້? ຢູ່ເມືອງຫວຽດ. ຢູ່ເມືອງຫວຽດຄືກັນ ແຕ່ວ່າເປັນຊົນເຜົ່າລາວເທິງຫວຽດເດ້. ອໍ ຊົນເຜົ່າລາວເທິງຫວຽດ. ໂດຍ. ອໍ ແຕ່ວ່າເລື່ອງເວົ້ານີ້ເຮົາບໍ່ໄດ້ຢ້ານ ແບບວ່າເຮົາມີເອື້ອຍນ້ອງຢູ່ບ້ານກະຕັງນະ. ໃຄຢູ່ ຄັນວ່າມີພີ່ນ້ອງແປພາສາໃຫ້ໄດ້. ໂດຍ. ຄັນບໍ່ມີພີ່ນ້ອງແປພາສາໃຫ້ ໂອ້ຍ ງົມເອົາແລ້ວ. ພໍບໍ່ໄກເຈັບຊຸກກ່ອນກໍພີ່ນ້ອງຢູ່ບ້ານກະຕັງນັ້ນໄປເວົ້າຊ່ອຍ. ພໍ່ໄກ່ລາວເປັນຫຍັງຕອນນັ້ນ? ລາວເປັນນິ້ວ. ນິ້ວນີ້ກໍລະວັງໄດ໋ ລູກເຕົ້າເຈົ້າ ໃຫ້ເດັກນ້ອຍສ່ຳນີ້ ຢ່າໃຫ້ເຂົາກິນຫຼາຍນ້ຳ ອັນວ່າ ອັນນັ້ນນະ ກິນນ້ຳຫ້ວຍ. ໂດຍ ກິນນ້ຳຫ້ວຍນ້ຳຮ່ອງນະ ກິນຫຼາຍໆ ແລ້ວມັນສະສົມ. ແຕ່ວ່າເຮົາຍັງແບບວ່າ ເຮົາຍັງຄິດບໍ່ໄດ້ຈັກຊິໄປຢູ່ໃສແທ້. ເຮົາຍັງຖາມພໍ່ຍັງບໍ່ແລ້ວ ຍັງບໍ່ທັນໄດ້ຖາມ ຖາມແລ້ວລາວວ່າບໍ່ໄດ້ໄປ ແຕ່ວ່າໄປຖາມກອງມີຈັກຊິໄປຢູ່ໃສ ກອງມີຖາມເຮົາວ່າ ເຮົາຊິໄປຢູ່ໃສ ເຮົາວ່າແລ້ວແຕ່ ຄັນວ່າໄປຢູ່ຫວຽດກໍໄປ ໄປຢູ່ລາວກໍໄປ. ແຕ່ກອງມີວ່າເຮົາພາພໍ່ໄປຢູ່ຫວຽດກໍແລ້ວແຕ່. ໃຫ້ພາໄປຫວຽດຕິ ສາວກອງມີຕິ? ໂດຍ. ລຸງຍ່າງຜ່ານເມື່ອກີ້ເຫັນເພິ່ນຄຸຍກັນຢູ່ ພີ່ນ້ອງເອີຍ ວ່າລາວໄປກວດເລືອດແລ້ວພົບພໍ່ມະເຮັງ ແລ້ວກໍລາວໄປ ອັນຫຍັງ ເອັກຊະເຣເບິ່ງ ເອັກຊະເຣເບິ່ງແລ້ວມັນພໍ້ກ້ອນເນື້ອແບບເນື້ອຮ້າຍຫັ້ນແຫຼະ ເວົ້າງ່າຍຊະ ໃນຕັບລາວວ່າຊັ້ນວ່າ. ເອົາ ແບບວ່າລາວເຈັບໄຂ້ຫັ້ນ ຄັນລາວເຈັບໜ້ອຍໜຶ່ງລາວບໍ່ໄດ້ໄປກວດນະ ສັກກໍລາວບໍ່ໄດ້ໄປສັກນະ ເນາະ ແບບວ່າລາວທົນ. ໂອ້ ຍ ນີ້ເຮົາກໍກວດ ແບບວ່າລາວເຈັບເປັນ ເຮົາກໍກວດຄັ້ງແລກແລ້ວນີ້. ເພາະວ່າລຸງຢູ່ນີ້ແນ່ ລຸງແນະນຳແນ່. ລຸງບໍ່ໄດ້ຢູ່ນີ້ກໍລາວບໍ່ໄດ້ໄປນະ. ແຕ່ເກົ່ານະເຈັບເປັນນະ ຄືໃຫ້ມັນເຊົາເອງ ໃຫ້ມັນເຊົາເອງ ຄືເຈັບແບບນີ້ເລັກໆນ້ອຍໆນີ້ ລາວບໍ່ຮູ້ຈັກວ່າລາວຊິໜັກຢູ່ໃນ. ໂດຍ. ລາວວ່າເຈັບເລັກນ້ອຍຕະຫຼອດ ເດັກນ້ອຍເນາະ. ໂດຍ. ມີແຕ່ວ່າບໍ່ເປັນຫຼາຍ. ໂດຍ. ເປັນໜ້ອຍໜຶ່ງ ມັນເອົາໄປເອົາມາມັນເປັນແຮງ ແບບວ່າລາວຈົ່ມ ແບບວ່າລາວຢາກໄປກວດ ກັບແບບວ່າເງິນມັນບໍ່ມີປານໃດ ລາວເລີຍບໍ່ຢາກໃຫ້ລູກຫຼານທຸກ. ຢາກແລ່ນພີແລ່ນພຸ້ນນະ. ວ່າງ່າຍວ່າລາວກໍບໍ່ຢາກໃຫ້ລູກອັນນີ້ໃຫ້ຫຼານແບບວ່າຄິດຫຼາຍ. ໂດຍ. ເຫັນລູກເຕົ້າອັນທຸກນຳວ່າ ທຸກນຳ ຖ້າພໍ່ເປັນນັ້ນເປັນນີ້ວ່າຕິ. ໂດຍ. ຄືແນວນີ້ນະ ເຮົາເວົ້າກັນ ລາວເວົ້າຈັ່ງນັ້ນມັນກໍດີ ລາວວ່າ ມັນຊິເປັນລົງລາຍຫຍັງ ລາວວ່າ. ລາວບໍ່ຢາກແບບວ່າ ລາວບໍ່ຢາກເຮົາໜັກຢູ່ໃນໃຈຫັ້ນນະ ເຮົາຄິດຫຼາຍ. ບໍ່ຢາກໃຫ້ລູກໃຫ້ເຕົ້າຄິດຫຼາຍ. ລາວວ່າຈັ່ງນັ້ນກໍດີ. ລາວວ່າໄປຫາໄມ້ລາວເທິງກ່ອນ ສຸກອງມີວ່າເຮົາປົວຢາລາວແດ່ ຫາຮາກໄມ້ລາວເທິງແດ່. ຄັນວ່າມີ. ເວົ້າງ່າຍວ່າ ປົວຢາໂຮງໝໍແດ່ເນາະ. ໂດຍ. ປົວຢາຮາກໄມ້ແດ່. ໂດຍ. ມື້ແລງນີ້ແມ່ຊິໄປຖາມອ້າຍຢູ່ບ້ານສະແລວຫັ້ນ ວ່າລາວບ່ອນໃດລາວຮູ້ຈັກຮາກໄມ້ເອື້ອຍນ້ອງລາວທາງພຸ້ນ. ໂດຍ. ລາວເວົ້າຮູ້ຢູ່ຊຸດກ່ອນຫັ້ນ ໄດ້ຍິນພໍ່ເວົ້າ ອັນນັ້ນແມ່ຊິໄປຖາມກອງມີເລີຍ. ໝາຍຄວາມວ່າມື້ອື່ນນີ້ຊ່າງຢຸດບໍ່ນີ້ ຫ້ອງນ້ຳເຈົ້ານີ້? ຢຸດມື້ອື່ນ ແບບວ່າ ບຸນແຫຼະ ບຸນອອກພັນສາ. ເຂົ້າພັນສາ. ອອກພັນສາແຕ່ເດືອນ ເວົ້າອີ່ຫຼີ ບໍ່ເຄີຍໄປຈັກເທື່ອບໍ່? ໄປໃສ່ບາດໃສ່ເບິກໍບໍ່ເຄີຍໄປບໍ່? ຕັ້ງແຕ່ເກີດມານີ້ນະ ບໍ່ວ່າ ບໍ່ທັນວ່າ ໄປ ໄປຄືກັນ ແບບວ່າໜຶ່ງເຄີຍນຳມາຍ່າຢູ່ບ້ານດົງໄປກັນ ແບບບຸນບັ້ງໄຟໄປນະ ເວົ້າງ່າຍໄປຄືກັນ. ບຸນບັ້ງໄຟນະມັນບໍ່ກ່ຽວ ນັ້ນນະ ບຸນບັ້ງໄຟນະ ອັນນີ້ບຸນອັນເຂົ້າພັນສານີ້ຄື ມັນຍັງບໍ່ເຄີຍຕັກບາດ ແມ່ນບໍ່? ໂອ້ ຈິງໆເດ້ລູກ ກັບສາລາເດ້ ສາລາເຄີຍຢູ່ບໍ່? ໂອ້ ເປັນຜູ້ສາວກໍບໍ່ເຄີຍບໍ່? ມີແຕ່ໄປຕອນ ບໍ່ເຄີຍເຮັດ ມີແຕ່ໄປຕອນບຸນ ບຸນຫົດນ້ຳ ບຸນຫົດນ້ຳມັນເຂົາໄປກັນ ສົງການນະ ໂດຍ ເຂົ້າພັນສານີ້ແຫຼະ ມື້ອື່ນນີ້ແຫຼະ ຄຶກຄື້ນກະດໍ້ແຫຼະ ມື້ອື່ນນີ້ນະ. ຕອນເຊົ້າຄົນໄປຕັກບາດຢູ່ວັດນີ້ ວັດພູກວາງນີ້ ວັດບ້ານດົງນີ້. ໂດຍ ບໍ່ເຄີຍໄປລັກອາຍ. ອ້າວ ເຮົາໄປເຮັດບຸນ ເຮົາສ່ຽງອາຍຫຍັງ? ອາຍບໍ່ເຄີຍເຮັດຈັກເທື່ອນະ. ໂອ້ ຍ ຈັກແບບໃດແບບໃດ ມາກໍມີເວົ້າແຕ່ລັກອາຍ ເຂົາເຮັດໜ້ອຍໜຶ່ງໂຕໜ້ອຍໜຶ່ງຈັກໜ້ອຍ. ໂອ້ຍ ຊິຢາກອາຍຫຍັງ ເຮົາໄປທຳບຸນທຳທານ ເພິ່ນບໍ່ຕິວ່າເຄີຍເຮັດບໍ່ເຄີຍເຮັດດອກ ເພິ່ນມີແຕ່ວ່າ ໂອ້ຍ ດີແລ້ວໂຍມເອີຍ ມາຊ່ອຍຄ້ຳຊ່ອຍຊູສາສະໜາ. ຢາກໄປຢູ່ ແຕ່ວ່າບໍ່ເຄີຍ. ຄັນໄປນີ້ ຄັນກໍມີໄປບຸນໃນຊວນເຮົາໄປນຳ ຜູ້ດຽວລາວກໍສະຫຼາດ ລາວກໍບໍ່ຢາກໄປ. ແຕ່ຫາກຄັນເຮົາບໍ່ໄປ ລາວກໍບໍ່ໄປນຳ ແບບວ່າ ໂດຍ ບໍ່ເຄີຍເດ້ ບໍ່ເຄີຍເຮັດເຄີຍນັ້ນນີ້ເນາະ. ໂດຍ ແບບວ່າຄັນໄປນຳເຮົານີ້ ແບບວ່າເຮົາເປັນເຈົ້າພາບທານມາຍ່າເດ້. ໂດຍ ເຮົາທານມາຍ່າ ຍ່າບອກແນວນີ້ແນວນັ້ນ ຊຸດກ່ອນຄືກັນ ລູກຂ້ອຍໄຂ້ຫັ້ນ ໄປອາຍ່າຢູ່ບ້ານດົງນອກຫັ້ນ. ໂດຍ ເຮົານະຖາມ ບໍ່ມີກັບເວລາໄປຄືກັນນະ ແຕ່ເຂົາບໍ່ກ້າຖາມ ບໍ່ກ້າຖາມ ຂະມັງໄດ້ເຮີ້ຍ ໄປປານນັ້ນກໍບໍ່ກ້າຖາມເນາະ. ໂດຍ ໄປເຂົ້າວັດ ມື້ນັ້ນໄປກໍມີມາໄລ່ຂ້ອຍກໍໄປແຊະ ໂດຍ ໄປໃຫ້ມັນແທ້ ແມ່ແຊງຖືທາງໜຶ່ງ ຂ້ອຍທາງໜຶ່ງ ກໍມີ ໂດຍ ໄທຢູ່ແລ້ວ ບັດມາຢູ່ນະວັດອັນພຽງແອວນີ້ ໂດຍ ສາມສີ່ໂຕມັນແລ່ນອອກມາແຕ່ວັດ ໂອ້ ປົບ ຢ້ານ ໂດຍ ໂອເຄ ສະມີແຕ່ວ່າຄັນຢາກໄປມື້ອື່ນເຊົ້ານີ້ກໍໄປແລ້ວແຫຼະ ວັດພູກວາງຫັ້ນນະ. ໂດຍ ຢູ່ໃນເຮືອນບໍ່ໄດ້ມີຂັນບໍ່? ບໍ່ໄດ້ມີຂັນໃສ່ນີ້ບໍ່? ຂັນແບບວ່າຂັນເງິນຂັນຫຍັງນະ? ຂັນເງິນຂັນ ຍຸງມັນຂ້ອຍ ບໍ່ມີ. ໂອ້ ໂອເຄຊະເອື້ອຍ ເອົາ ສະບາຍດີເດີຊະເດີ ຕະກິງເດີ ສະບາຍດີເດີລູກຫຼານເດີ. ມື້ອື່ນຢຸດບໍ່ນີ້? ຢຸດ ມື້ອື່ນເອົາ ຊິເອົາດິນຢູ່ນອກນະ ຊິຖົມ ມາເທໃສ່ເນາະ. ໂດຍ ເຈົ້າເກັບອອກກ່ອນເດີໄມ້ເດີ. ໂດຍ ແລ້ວກະກັບອັນໄມ້ນີ້ນະ ຕີອອກໂລດໄມ້ນີ້ນະ ໄມ້ແບບມັນນີ້ຕີອອກໂລດ. ຖອກເບິ່ງແດ່ ຢ່າພາຖອກລະວ່າ. ແມ່ນແລ້ວ ໃຫ້ຖອກເບິ່ງນີ້ ເພາະວ່າເບິ່ງນັ້ນເພິ່ນຊິຂຸດທໍ່ລົງໄປເດ້. ໂດຍ ເອົາມືຮື ຂຸດທໍ່ນຳກັນ ໄປກ່ອນພີ່ນ້ອງເອີຍ. ໂອເຄຊັ້ນນະເນາະ. ໂດຍ ໂດຍ ໂອ້ຍ ພີ່ນ້ອງເອີຍ ອັນອຸກນຳທາງພໍ່ຕູ້ວ່າຊັ້ນວ່າ ແມ່ນ້ອງຕິງກິງກໍໄດ້ ອຸກນຳມັນວ່າ ອັນພໍ່ຕູ້ລາວບໍ່ຄ່ອຍສະບາຍ ເປັນອອກແອກ ບັດໄປກວດ ບັດກະເພິ່ນວ່າເປັນໂລກຮ້າຍ ແນວມັນບໍ່ດີຊ້ຳເຫັນ. ໂອ້ ພີ່ນ້ອງເນາະ ຂະມັງໄດ້ເນາະພີ່ນ້ອງເນາະ. ເອົາ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆເດີພີ່ນ້ອງເດີ ສຸຂະພາບພະນາໄມແຂງແຮງ ອາຍຸໝັ້ນຂວັນຍືນ.